ຫາກໍໄດ້ເດືອນນະເນາະ. ເດືອນປາຍນີ້ແຫຼະ. ເປັນຈັ່ງໃດລະ ເພິ່ນເຮັດການເຮັດງານ? ເຮັດການເຮັດງານກະເສຍຫຍ້າເສຍຍຸງຫັ້ນແຫຼະ ເຮັດງານບ້ານງານຊ່ອງຫັ້ນແຫຼະ ເອົາລູກເອົາເຕົ້າໃຫ້ເພິ່ນເຮັດຢາກເຮັດກິນ. ໂອ້ ວ່າແລ້ວກໍໄປເປັນແມ່ບ້ານນະເນາະ. ໃຫ້ຍົກຂຶ້ນມາເບິ່ງຢູ່ ຍົກມາທາງພີ້ ໃຫ້ເຫັນຢູ່ບໍ່? ໃຫ້ເຫັນຢູ່ບໍ່? ຈື່ຢູ່ບໍ່ນີ້? ເອົ້າ ຝາກເງິນມາແລ້ວນີ້. ບ່າວແສນເນາະ ຫັ້ນ ບ່າວແສນທາງໜ້ານະ. ຮະ? ໄປເປີດກ້ອງຢູ່ບໍ່? ຝາກເງິນໄວ້ບ່າວແສນບໍ່? ຮະ? ເອົາແຫຼະ ໂອ້ຍເນາະ ຄືດວງດີແທ້ມື້ນີ້ເນາະ ໂຊກດີທີ່ມາຝາກເງິນມາໃຫ້ກັນໂລດອັນນີ້. ໂອ້ ໂຊກດີນີ້ເນາະ ມາມື້ແລກກໍຝາກເງິນມາໃຫ້ກັນໂລດ. ຝາກມາເທົ່າໃດນະ? ພັນໜຶ່ງ ພັນດຽວ. ຜູ້ງາມແທ້ບາດນີ້ວ່າ. ໂອ້ ງາມບໍ່? ກໍ ໃສ່ເນາະ ໄປຢູ່ອັນກຸງເທບເນາະ. ໂດຍ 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 ເປັນຈັ່ງໃດລູກ ສະບາຍດີບໍ່ລູກບໍ່? ໂດຍ ສະບາຍດີຢູ່ ສະບາຍດີຢູ່. ມາກິນເຂົ້ານຳແມ່ນີ້ ນີ້. ໂອ້ ໄດ້ຫຍັງໄດ້ກິນມື້ນີ້? ກິນດອກ ເວົ້າກັບລູກກ່ອນ. ໂອ້ ໄດ້ຫຍັງກິນ? ກິນເຂົ້າຢູ່ ອັນນີ້ຫັ້ນແກງປາມື້ເຊົ້ານີ້. ແກງປາບໍ່? ໂດຍ. ຍໍໄດ້ບໍ່? ຍໍຊ່ອຍບາດເດີ. ໂອເຄ ໄດ້ບໍ່? ໜັກເຕີບເລີຍພີ່ນ້ອງເອີຍ ເຂົ້າ 50 ກິໂລ. ພໍດີທາງແມ່ຢູ່ເຊັງໂກລດພີ່ນ້ອງເອີຍເນາະ ຫຼືວ່າຢູ່ທາງຝຣັ່ງເສດນີ້ແຫຼະ ເພິ່ນໄດ້ຝາກເງິນມາຊື້ເຂົ້າກະສອບໜຶ່ງກັບຊີ້ນໝູເນາະ ທາງແມ່ເພິ່ນໃຫ້ຊື້ມາ ຊີ້ນໝູນີ້ປະມານໂລປາຍໆພຸ້ນແຫຼະພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ຕໍ່ໜ້າບ້ານເຮືອນຊານຂອງແມ່ອຸສາເດີພີ່ນ້ອງເດີເນາະ. ຄືມິດສະໝ້ອຍແທ້ບາດນີ້ ໄປທາງໃດເບິດແລ້ວເນາະ ລູກເຕົ້າເພິ່ນຢູ່ຢູ່ບໍ່ພີ່ນ້ອງເອີຍ? ແມ່ອຸສານີ້ແມ່ນເພິ່ນໄດ້ໄປແລ້ວແຫຼະເນາະ ໄດ້ໄປທຳງານແລ້ວ. ໂທ້ ໂອ້ ເສຍຫຍ້າເສຍຕອງຈົນແປນເບິດພີ່ນ້ອງເອີຍ ປະຕູ ໂອ້ ໂອ້ຍ ຕົກໃຈເບິດ ໃສ ເພິ່ນຢູ່ ເພິ່ນຢູ່ຢູ່ບໍ່? ຢູ່ຢູ່ ສະບາຍດີເດີ ສະບາຍດີ. ໂທ້ ດີແຕ່ເພິ່ນຢູ່ເຮືອນເນາະ. ມາເຮືອນແດ່ ບໍ່ແຊນມາເຮືອນ ໄວໆ. ອ້າວ ໃຜນະ? ໂທຫາໃຜ? ເວົ້ານຳອັນລູກ. ນຶກວ່າໂທຫາແມ່ອຸສານະ ຫ້ວຍ ຄືວ່າໄປຫາເງິນແຫຼະ ຄືວ່າໄປທຳງານແຫຼະ. ເອົ້າ ທາງນີ້ເດ້ຊະ ເອີຍ ຈິດເດ້. ຫາເງິນ. ເຈົ້າເປັນພີ່ນ້ອງເພິ່ນບໍ່? ຂ້ອຍຄົນໃນບ້ານນີ້ແຫຼະ. ມານີ້ ມາອະນາໄມ ມາປັດ ມາອະນາໄມເຮືອນໃຫ້ເພິ່ນບໍ່? ກິນເຂົ້າບໍ່? ຮະ? ເຂົ້າບໍ່? ແມ່ນ ໂອ້ຍ ພໍແລ້ວນະເຮີ້ຍ. ດຳ ບໍ່ກ້າເຂົ້າໄປໄດ້ແບບນີ້ເນາະ. ເອີ້ນເພິ່ນດຳໆ ແລ້ວກໍແລ້ວເນາະ. ເອີຍ ຊ້າງ ເອີ ບັກຊ້າງມັນຍັງຈື່ ຮະ ຈະໄປຍ່ຽວດ້ວຍກັນເດ້ເຮີ້ຍ. ເອີຍ ຢ້ານແຕ່ບໍ່ຈື່ເນາະ. ໂອ້ ໝໍນີ້ ຢ້ານແຕ່ບໍ່ຈື່ຊັ້ນແຫຼະ. ໂທ້ ນີ້ພີ່ນ້ອງເອີຍ ແປນເຄື່ອງປູກຂອງຝັງມັນກໍງາມຊ້ຳເນາະ. ດຳ ຍັງບໍ່ຈື່ຢູ່ບໍ່ດຽວນີ້? ເຈົ້າໄປໂທຫາເພິ່ນບໍ່? ຮະ? ໂທຫາໃຜ? ຫາອັນນັ້ນນະ ອັນລູກເພິ່ນນະບໍ່? ແມ່ອຸກນະ. ອໍ ບໍ່ ແມ່ອຸສາບໍ່ໄດ້ໂທຕິດຕໍ່ກັບເພິ່ນເລີຍ. ເພິ່ນມີເຟສບຸກບໍ່? ມີ ເພິ່ນຊື້ໃຫ້ແລ້ວ. ບໍ່ໃຊ່ ຍັງບໍ່ທັນຮູ້ວ່າເພິ່ນມີເຟສບຸກແບບໃດຫັ້ນນະ. ດຽວອັນເອົາລູກເພິ່ນກໍໄດ້ຊີ້ນະ. ບໍ່ໄດ້ເຂົ້າມາແຕ່ດົນ. ເພິ່ນໄປໄດ້ຈັກມື້ແລ້ວນີ້? ປະມານ 2 ເດືອນປາຍນະ. 2 ເດືອນປາຍ ຮອດ 2 ເດືອນແຫຼະ. ຮອດ ຮອດແລ້ວຕິເນາະ. ບໍ່ ກໍຫາໄດ້ເດືອນປາຍ ຫາກໍໄດ້ເດືອນນະເນາະ. ເດືອນປາຍນີ້ແຫຼະ. ເປັນຈັ່ງໃດລະ ເພິ່ນເຮັດການເຮັດງານ? ເຮັດການເຮັດງານກະຊື້ຫຍ້າຊື້ຍຸງຫັ້ນແຫຼະ ເຮັດງານບ້ານງານຊ່ອງຫັ້ນແຫຼະ ເອົາລູກເອົາເຕົ້າໃຫ້ເພິ່ນເຮັດຢາກໃຫ້ກິນ. ໂອ້ ບໍ່ໄດ້ກໍໄປເປັນແມ່ບ້ານນະເນາະ. ແມ່ນ ເພິ່ນໄປເປັນແມ່ບ້ານ ແມ່ບ້ານຊ່ອຍວຽກຊ່ອຍງານເພິ່ນວ່າແລ້ວກັນເນາະ. ໂດຍ. ໂອ້ ບໍ່ໄດ້ໂທຫາເພິ່ນເລີຍແຫຼະພີ່ນ້ອງ ບໍ່ມີແນວໂທເນາະ. ຈຶ່ງໂທຫາເພິ່ນ. ແມ່ນລາວເຮັດງານຢູ່ບໍ່ຕອນນີ້? ບໍ່ ເພິ່ນ ໂທຄຸຍໄດ້ຕະຫຼອດບໍ່? ເພິ່ນຄຸຍໄດ້ ເພິ່ນຢູ່ໃນເຮືອນນະ ມີຢູ່ເຄືອຂ່າຍເພິ່ນໃນເຮືອນບໍ່? ໄວຟາຍບໍ່? ໄວຟາຍນັ້ນນະ. ເພິ່ນກໍໂທມາຫຼິ້ນນຳຊຸມື້ບໍ່? ແມ່ນ. ໂທລູກນຳຫຼານຢູ່. ເອີເນາະ ເພິ່ນກໍໄປທຳການທຳງານພີ່ນ້ອງ ເພິ່ນກໍໄດ້ ໄປຕຳທຸກຕຳຍາກນີ້ແຫຼະ ເຮັດໄດ້ເນາະ. ດີແລ້ວ ລາວກໍໄດ້ຫາເງິນຫາຄຳມາເນາະ ຄັນຢູ່ເຮືອນໄປກໍຈັກຊິເຮັດຫຍັງ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ແມ່ນ. ແຕ່ເກົ່າລາວວ່າເຜົາຖ່ານເຜົາຫຍັງເນາະ ບັດນີ້ມັນບໍ່ມີແນວເຜົາແລ້ວພີ່ນ້ອງ ຖ່ານກໍໄດ້ ບໍ່ມີໄມ້ມີໄຫຼ ຫາຍາກ. ເປັນຈັ່ງໃດຊະ ເລື່ອງລົງເລື່ອງໄຫຼ ກະນັ້ນແຫຼະບໍ່ ເພິ່ນປ່ຽນໄຫຼໃຫ້ແລ້ວບໍ່ ຫຼືວ່າປ່ຽນທໍ່ແລ້ວບໍ່? ມັນດິນມັນແບບວ່າມັນເຂົ້າຫຼາຍແລ້ວມັນນັ້ນບໍ່ປິ່ນເລີຍ ພັດລົມມັນນັ້ນແຫຼະ. ເດ້ ເຮືອນຫຼັງນີ້ແຫຼະແປງໃຫ້. ອໍ ດິນຊາຍແມ່ນບໍ່? ແມ່ນ. ມັນ ເຈົ້າ ມັນລົງຈຳບໍ່ຈັກເນາະ. ແມ່ນ ເພື່ອຂຶ້ນແລ້ວເດ້ນີ້ຫາ ຂຶ້ນໜ້ອຍໜຶ່ງໃຫ້ວິດກັບດິນນະ. ແຕ່ເຮົາຕັ້ງໄວ້ເລີຍ ມັນກະດູດເອົາດິນເນາະ ມັນຕ້ອງຢ່ອນໆໄວ້ໜ້ອຍໜຶ່ງເນາະ. ຄັນວ່າເຮົາອັນຈຸດິນ ມັນກະດູດເອົາແຕ່ດິນ ແລ້ວມັນກະອັດຫຼາຍເທື່ອ ແລ້ວກະປິ່ນ ມັນບໍ່ປິ່ນເລີຍ. ແຕ່ວ່າໄດຍັງອັນເກົ່າຢູ່ເນາະ. ແມ່ນ ໄດອັນເກົ່າ ໂຕເຈົ້າຊື້ຫັ້ນນະ. ພຽງແຕ່ວ່າເຮົາເອົາທໍ່ໃສ່ ແລ້ວກະດຶງຂຶ້ນມາໃຫ້ມັນຫ່າງຈາກດິນໜ້ອຍໜຶ່ງເນາະ. ແມ່ນ ປະມານຄືບນີ້ແຫຼະ ຫຼາຍກວ່າ ແລ້ວເປັນແມັດພຸ້ນແຫຼະເນາະ. ເພິ່ນດຶງຂຶ້ນມາມື້ວານນີ້ ຂ້ອຍແຫຼະຈັບຊ່ອຍເພິ່ນ ເຮັດຊ່ອຍເພິ່ນນະ. ເອົ້າ ກຳລັງເຮັດວານນີ້. ແມ່ນ ອັນ ບໍ່ ເຮັດແຕ່ດົນແລ້ວ ແຕ່ວ່າມັນເປັນອີກ. ເອີ ໄດ້ດຶງຂຶ້ນມາບັດນີ້ ເປັນອີກໄດ້ສອງສາມມື້ ບໍ່ໄດ້ໃຊ້ນ້ຳ ແລ້ວກໍເອີ້ນມາໃຫ້ເພິ່ນເຮັດໃຫ້. ໃຫ້ເພິ່ນ 20 ພັນ ພໍໄດ້ກິນນ້ຳ ບໍ່ມີເງິນ. ເອົ້າ ບໍ່ໄດ້ໄປເຮັດງານ ບໍ່ໄດ້ໄປເຮັດງານບໍ່ຊະ? ບໍ່ ຂ້ອຍລາອອກມາຢູ່ເຮືອນໃຫ້ເພິ່ນ. ເອີ ບໍ່ ຄືບໍ່ໄດ້ໄປອັນທຳງານເລີຍດຽວນີ້ນະ? ແມ່ນ. ກໍຢູ່ເຮືອນ ເບິ່ງເຮືອນເບິ່ງຊານໃຫ້ເພິ່ນເລີຍເນາະ. ແມ່ນ ເບິ່ງເຮືອນເບິ່ງຊານໃຫ້ເພິ່ນເລີຍ ຢູ່ລູກເຕົ້ານຳເພິ່ນ ເພິ່ນວ່າບໍ່ໄປແລ້ວ ຖ້າໄປເດັກນ້ອຍຢູ່ຈັ່ງໃດກິນຈັ່ງໃດ ຊິຢູ່ກັບໃຜ? ເພິ່ນບໍ່ໄດ້ເຂົ້າໂຮງຮຽນບໍ່ທາງນັ້ນນະ? ບໍ່ ຍັງບໍ່ໄດ້ເປີດເທີມ. ເດືອນໜ້າ ຕິ ຄືຊິປິດແລ້ວເນາະ. ເດືອນໜ້າແລ້ວຊິເປີດ ເພາະວ່າຊ່ວງດຳນາບໍ່ຄືໂຮງຮຽນນັ້ນນະພີ່ນ້ອງ. ຜູ້ດຽວເຂົ້າ ບັກອ້າຍແລ້ວເຂົ້າ. ໂອ້ຍ ສະບາຍດີ. ບໍ່ໄດ້ພາກັນໃສ່ຮອດເກີບບັດນີ້ເນາະ. ໃສ່ແລ້ວ ຕີນເຂົາມັນດັນແລ້ວມັນ ນ້ຳມັນຄືຊິບໍ່ເຂົ້າດອກເນາະ. ເອີ ນ້ຳຄືຊິບໍ່ເຂົ້າດອກພີ່ນ້ອງເອີຍ. ໂອ້ຍ ພາກັນມາແຕ່ໃສນີ້? ວ່າແຕ່ເອົາປາ ພາປາໄປອັນນັ້ນ ແປງໂທລະສັບ. ແປງໂທລະສັບ ເປັນຫຍັງໂທລະສັບ? ຈັກນັ້ນ ເຂົ້າເຟສບໍ່ໄດ້ນະ. ເຂົ້າເຟສບໍ່ໄດ້ ມັນອອກຈາກລະບົບບໍ່? ເອີ ໂອ້ ຊ່າງໃຫຍ່ເນາະ ມັນເຮັດໄດ້. ປາເພິ່ນເກັ່ງ. ເອີ ນີ້ພີ່ນ້ອງເນາະ ທາງລູກແມ່ອຸສາພີ່ນ້ອງເອີຍ. ບັດອ້າຍເຈົ້າໄດ້ຊະ ຢູ່ໃສຫຳ? ມີຫຼັກແປດ. ເພິ່ນໄປເຮັດງານບໍ່? ໂດຍ. ເອີ ແປງໄດ້ແລ້ວໂທລະສັບນະ? ໂທລະສັບໃຜ? ເອົາໂທລະສັບເຈົ້າ ເອົາວ່າໄປແປງໂທລະສັບ. ມີແຕ່ໜ້າຈໍມັນແຫຼະແຕກ. ເຂົ້າໄດ້ ໄດ້ເຟສນະ. ເອີ ໃຊ້ອັນ ເຈົ້າມີເຟສບຸກແມ່ເຈົ້າບໍ່? ມີ. ເອົາໃຫ້ເພິ່ນໄດ້. ໂທຫາເບິ່ງຢູ່ຫາ ໂທຫາແມ່ເຈົ້າເບິ່ງຢູ່ຫາ ໂທໄດ້ບໍ່? ແບັດເບິດ. ອ້າວ ເອົາມາສຽບເດີ ສຽບແລ້ວໂທຫາແມ່. ໂອ້ຍເນາະ ແບັດເບິດຈ້ອຍບາດນີ້. ດຶງມາພີ້. ບໍ່ໄດ້ມາແຕ່ດົນ ມາຕັ້ງແຕ່ພຸ້ນແຫຼະ ມື້ອັນ ຜູກຂອກຜູກແຂນເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ ແລ້ວກໍບໍ່ໄດ້ມາເລີຍ. ຄືວ່າແຫຼະ ເຮົາກໍທັງແມ່ເພິ່ນກໍໄປເຮັດການເຮັດງານເດ້ເນາະ ມື້ນີ້ກໍມາ ມື້ນີ້ກໍມີທາງຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ໃຫ້ຊື້ເຂົ້າມາໃຫ້ ມື້ນີ້ກໍໄດ້ ກໍເລີຍເຂົ້າມາຢ້ຽມມາຢາມເບິ່ງເລີຍ ມາຈອບ. ນັ້ນແຫຼະ ຂໍເງິນເພິ່ນໄປຊື້ເຂົ້າ ແລ້ວບໍ່ມີເຂົ້າ ຕັ້ງແຕ່ອັນແມ່ບຸນເພິ່ນຊື້ມາໃຫ້ແຕ່ດົນແລ້ວແຫຼະ. ເບິດແລ້ວບໍ່? ເຂົ້າເບິດບໍ່? ແຕ່ບໍ່ທັນ ເພິ່ນບໍ່ທັນໄດ້ໄປໃດ ມາສຽບເນາະ ສຽບແລ້ວກໍເປີດອັນ ເພິ່ນໂທມາຫຼິ້ນນຳຊຸມື້ບໍ່ແມ່? ເວົ້ານຳເພິ່ນແດ່ແຫຼະ. ໂອ້ຍ ພີ່ນ້ອງເອີຍ ແຫຼະ ຢູ່ເໝາະແມ່ໄປເພິ່ນກໍໄດ້ເນາະ. ເພິ່ນຊິບໍ່ມີນັ້ນນະ. ຍັງຄືເກົ່າ ພີ່ນ້ອງເອີຍ ເຮືອນຊານນັ້ນແປ້ນເພິ່ນກໍໄດ້ ລົດກໍບໍ່ໄດ້ມີໃຜຂີ່ໄດ້ບໍ່ນີ້ນະ? ລົດຂ້ອຍນີ້ນະ. ອ້າວ ໂຕນີ້ຂອງເຈົ້າບໍ່? ແມ່ນ ເອົາຂຶ້ນເຮືອນແລ້ວເດ້. ລົດເພິ່ນຂຶ້ນເຮືອນແຫຼະ. ຂ້ອຍລ້າງໃຫ້ແລ້ວ ຂຶ້ນເຮືອນແລ້ວ. ມີແຕ່ອຸ່ນເຄື່ອງໄວ້ແຫຼະເນາະ. ຂ້ອຍອຸ່ນໄວ້ແຕ່ດົນແລ້ວ ໄດ້ສີ່ຫ້າມື້. ດົນໆ ເຮົາກໍຕິດໄວ້ເທື່ອໜຶ່ງເນາະ. ແມ່ນ. ດົນໆນະ ກໍປະມານທິດໜຶ່ງສອງທິດກໍຕິດເບິ່ງ ພີ່ນ້ອງເອີຍ ເພາະວ່າມັນບໍ່ນັ້ນ 2 ເປີເຊັນ. ໃຫ້ມັນເຂົ້າໄດ້ກ່ອນ. ເຮົາ ແບັດສີແດງຢູ່ ໃຫ້ມັນເຂົ້າກ່ອນ ເປັນຫຍັງ ຢ້ານວ່າມັນຕັດໄປ. ບໍ່ຕັດ ຄັນສຽບແລ້ວ ສຽບຄ້າງໄດ້ບໍ່? ພີ່ນ້ອງເອີຍ ເບິ່ງກ່ອນ ທາງຫຼັງບ້ານເປັນຈັ່ງໃດ ໜໍ່ໄມ້ອອກຫຼາຍບໍ່ຫຳ? ກິນສອງຍອດບ້ານນີ້. ໂອ້ ແກງເຊົ້ານີ້ ກິນເລີຍໆ ໄດ້ ເພາະວ່າຢາກກິນນະນະ. ຕົກແຕ່ວ່າບໍ່ຢາກກິນ ມັນປົ່ງເທື່ອສີ່ເທື່ອຫ້າ ມັນກໍປົ່ງເລື້ອຍໆຢູ່ເນາະ. ແມ່ນ. ຍອດໃຫຍ່ ໜໍ່ໄມ້ໄດ໋ພີ່ນ້ອງ ມັນກໍມີຕະຫຼອດໄດ໋ ໜໍ່ໄມ້ລ້ຽງນ້ອງນີ້ເນາະ. ສົມຊື່ອີ່ຫຼີ ພຸ້ນນະ ລູກສະຫຼາບຢູ່ຫັ້ນນະ ມັນກໍອອກເລື້ອຍໆຢູ່ພີ່ນ້ອງ. ໜໍ່ໄມ້ຍາມນີ້ກໍມີພໍໄດ້ກິນຢູ່ເນາະ ກໍບັກໃຫຍ່ເລີຍເດ້ນີ້. ໂອ້ ຕົ້ນກ້ວຍກໍມາແຕ່ກ່ອນ ມາແຕ່ກ່ອນກໍມີຕົ້ນດຽວພີ່ນ້ອງ ມາອີກບັດນີ້ແຕກອອກບັກຫຼາຍໆເນາະ. ອັນນີ້ກໍປູກໃໝ່ ກໍຖອນຍອດເລີຍ. ມັນກໍອອກໄວເດ້ເນາະ ອອກມາ ອອກຍອດອອກຫຍັງມາໄວດີ. ນີ້ ກ້ວຍຕານີແຫຼະ ອັນ ກ້ວຍຕານີບໍ່ນີ້ນະ? ມັນບໍ່ແມ່ນກ້ວຍນ້ຳວ້າເນາະ. ກ້ວຍຕານີ ອັນນີ້ກ້ວຍ ອັນກ້ວຍງາວ. ກ້ວຍໝາກຍາວໃຫຍ່ນະ. ໂອ້ຍ ງາມຄືເກົ່າ ເຮືອນແມ່ອຸສາເນາະ ມາເຫັນຍາມໃດກໍໄດ້. ໄດ້ບໍ່ຫຳ? ຕັ້ງແຕ່ເພິ່ນໄປກໍຍັງ ກໍບໍ່ໄດ້ເວົ້າກັບເພິ່ນເລີຍ ກໍເຫັນເບິ່ງ ເພິ່ນກໍຖາມຢູ່ໄດ້ວ່າ ເບິ່ງໃນຄລິບ ລູກຂ້ອຍມາຢູ່ບໍ່? ບໍ່ເຫັນຕັ້ງແຕ່ຜູກແຂນພຸ້ນແຫຼະ. ດຽວນີ້ຍັງບໍ່ເຫັນເພິ່ນມາວ່າ. ຫຼືວ່າເພິ່ນມາ ຢາກຄຸຍກັບເຈົ້າລະວ່າ. ມາຕັ້ງແຕ່ພຸ້ນແຫຼະ ວ່າຊັ້ນ. ຄິດຮອດຢູ່ ເຮົາບໍ່ມີເງິນກໍໄປ. ແລ້ວຢູ່ບ້ານເຮົາກໍຈັກຊິເຮັດຫຍັງເນາະ. ຈົ່ມແຕ່ຄິດຮອດເຈົ້າແຫຼະ ມັນເປັນຕາຄິດຮອດເນາະ. ຄືຂ້ອຍເວົ້າໃຫ້ເຈົ້າຟັງໃນໂທລະສັບຫັ້ນແຫຼະ. ຂ້ອຍຈະເວົ້າ ເພາະວ່າມັນຢູ່ໃນກ້ອງ. ແລ້ວ ເຈົ້າວ່າເພິ່ນເຮັດວຽກຢູ່ຈັກ? ບໍ່ ເຮັດກໍຮັບໄດ້. ໄດ້ບໍ່? ແຕ່ວ່າບ່າຍໆ ເພິ່ນຈະໄດ້ຫຸງເຂົ້າຫຸງປາ. ຮັລໂຫຼ ໂຫຼ ເປີດກ້ອງບໍ່? ເປີດກ້ອງໃຫ້ແມ່. ໃຫ້ຍົກຂຶ້ນມາເບິ່ງຢູ່ ຍົກມາທາງພີ້. ໃສ ເຫັນຢູ່ບໍ່? ໃສ ເຫັນຢູ່ບໍ່? ຈື່ຢູ່ບໍ່ນີ້? ໄດ້ເງິນເອົາແຫຼະ. ເອົ້າ ຝາກເງິນມາແລ້ວນີ້. ເບົາແສນເນາະ ຫັ້ນ ເບົາແສນທາງໜ້ານະ. ຮະ? ເປີດກ້ອງຢູ່ບໍ່? ຝາກເງິນໄວ້ເບົາແສນບໍ່? ຮະ? ເອົາແຫຼະ. ໂອ້ຍເນາະ ຄືດວງດີແທ້ມື້ນີ້ເນາະ ໂຊກດີທີ່ມາຝາກເງິນມາໃຫ້ກັນໂລດອັນນີ້. ໂອ້ ໂຊກດີນີ້ເນາະ ມາມື້ແລກກໍຝາກເງິນມາໃຫ້ກັນໂລດ. ຝາກມາເທົ່າໃດນະ? 1,000 ພັນດຽວ. ເອີ. ໃສ່ໄດ້ແລ້ວກ້ອງກ່ອນເນາະ ຫາກ່ອນ ໄປຫາ ເປີດກ້ອງບໍ່ເປັນບໍ່ບາດນີ້? ດຽວເບິ່ງກ່ອນ ບໍ່ແຊນ ເອົາ ໂອ້ຍເນາະ ໂຊກດີເທົ່ານັ້ນແຫຼະ ມາມື້ນີ້ຝາກເງິນມາໃຫ້ກັນໂລດເນາະ ຄັກແລ້ວຊະອັນນີ້. ໃຫ້ແມ່ເປີດເປັນບໍ່? ນັ່ງຂຶ້ນກໍນັ່ງກໍໄດ້ຄັບ ຂຶ້ນໄປນັ່ງຢູ່ເທິງ ມັນຈັ່ງບໍ່ເມື່ອຍແຂ້ງ. ໃສ ອ້າໂທ້ເນາະ ປ້າໂທ້ ຄືຜູ້ງາມແທ້ບາດນີ້ເນາະ ຄືຜູ້ງາມແທ້ບາດນີ້ວ່າ. ໂອ້ ງາມບໍ່? ກໍ ໃສ່ ເນາະ ມາຢູ່ອັນກຸງເທບເນາະ. ໂດຍ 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 ເປັນຈັ່ງໃດລູກ ສະບາຍດີບໍ່ລູກບໍ່? ໂດຍ ສະບາຍດີຢູ່ ສະບາຍດີຢູ່. ມາກິນເຂົ້ານຳແມ່ນີ້ ນີ້. ໂອ້ ໄດ້ຫຍັງໄດ້ກິນມື້ນີ້? ກິນດອກ ເວົ້າກັບລູກກ່ອນ. ໂອ້ ໄດ້ຫຍັງກິນ? ກິນເຂົ້າຢູ່ ອັນນີ້ຫັ້ນແກງປາມື້ເຊົ້ານີ້. ແກງປາບໍ່? ໂດຍ ເດ້ ບ່ອນຢູ່ນີ້ແຫຼະ ນີ້ເດ້. ໂອ້ ເຮັດຫຍັງແດ່ແຕ່ລະມື້ນັ້ນ? ໂອ້ຍ ງານບ້ານນີ້ແຫຼະລູກນີ້ເດ້. ປັດກວາດເນາະ ບ້ານເພິ່ນ ມ້ຽນເຮືອນມ້ຽນຊານ ເຮັດແນວຢູ່ແນວກິນບໍ່? ຄືຢູ່ເຮືອນແມ່ເອງນັ້ນແຫຼະ. ນີ້ເດ້. ໂອ້ ເນາະ ກວ້າງຄັກເນາະ ເຮືອນເພິ່ນກະເນາະ. ເພິ່ນສອງຄົນຜົວເມຍຫັ້ນແຫຼະ ລູກເພິ່ນສອງຄົນ. ແລ້ວກໍເດັກນ້ອຍສອງຄົນເທົ່ານັ້ນ ແລ້ວກໍສາມທັງແມ່ເດ້ ຜູ້ໃຫຍ່ເທົ່ານີ້ແຫຼະ. ຫຼາຍຜູ້ຫຼາຍຄົນດອກ ອັນນີ້ກໍຢູ່ຜູ້ດຽວແມ່ນີ້ແຫຼະ ເພິ່ນກໍຢູ່ພຸ້ນ ມີລູກນ້ອຍຜູ້ໜຶ່ງຫັ້ນແຫຼະ ຍັງນ້ອຍໆຢູ່ ຍັງ 2 ເດືອນປາຍ. ນີ້ບໍ່ມີໃຜ ຢູ່ແບບນີ້ແຫຼະ ແລ້ວໆ ວຽກງານນັ້ນນະ. ມ້ຽນແລ້ວບໍ່ໄດ້ເນາະ ເຮືອນ ອັນວຽກກະເນາະ ເຮັດແລ້ວບໍ່ໄດ້ເນາະ. ໂດຍ ກໍບໍ່ໄດ້ຄ່ອຍລ່ວງລາຍດອກລູກ ວຽກງານກໍແບບນີ້ແຫຼະນີ້. ໂອ້ ມ້ຽນຊຸມື້ມັນກະເບິດໄປນຳເດ້ເນາະ. ເມຍເພິ່ນນັ້ນແຫຼະ ແມ່ຄຳນ້ອຍຫັ້ນແຫຼະນີ້ ຄືບ້ານແມ່ເອງເດ້ນີ້. ແບບ ແມ່ມັກໄດ້ແບບນີ້ ແມ່ມັກໄດ້ແບບນີ້. ມັກບໍ່? ຄືຊິບໍ່ໄດ້ມາງ່າຍດອກເນາະ ແບບນີ້ຫັ້ນນະ ບໍ່ໄດ້ມາງ່າຍດອກເນາະ. ງຽບຫັ້ນເດ້ ອັນນີ້ກໍມີຄືກັນ ມີໝາເດ້ລູກ. ມີໝາ ມີນ້ອງນ້ຳຕານເດ້. ມີຮອດນ້ອງນ້ຳຕົກນ້ຳຕານບາດນີ້. ໂອ້ຍ ຄືໃສ່ໂສ້ໄວ້ທາງໜ້າ ໝາແຫຼະ ຄືໃສ່ໂສ້ໄວ້. ນີ້ ມີຄົບໝົດ ຜັກກະຖອກ ຜັກກະຖິນ ບໍ່ໄດ້ລູກບໍ່ໄດ້ຫຼາຍ ຜັກກະຖິນ. ແບບຄືບ້ານ ແບບບ້ານເຮົານີ້ແຫຼະເນາະ. ຮອດເດືອນແລ້ວບໍ່ໄປເຮັດງານນັ້ນ? ແບບວ່າບ້ານບໍ່ໃຫຍ່ຫັ້ນນະ ບ້ານຫ່າງຫັ້ນນະ ມັນຫ່າງກັນຢູ່. ຮອດເດືອນແລ້ວບໍ່ໄປເຮັດງານນັ້ນ? ຮະ? ຮອດເດືອນແລ້ວບໍ່ໄປເຮັດງານນັ້ນ? ໂອ້ ກະແບບວ່າ ແມ່ເສຍນັ້ນເດ້ ຮອດວັນທີ 14 13 14 ນີ້ກະ ແມ່ກໍເມືອຕໍ່ບັດກະພໍດີ 2 ເດືອນປາຍ. ໂອ້ ຍັງຊິມາຕໍ່ບັດຢູ່ເນາະ ທ່ຽວໄປທ່ຽວມາບໍ່? ວັນທີ 13 ເດ້ ແມ່ເມືອວັນທີ 13 ນັ້ນ. ວັນທີ 13 ກັບບ້ານເດີ ກັບບ້ານໄປຕໍ່ບັດແລ້ວກໍເມືອ. ວັນທີ 13 ບັດຊິຮອດນີ້ບໍ່? ເດືອນໜ້າເນາະ. ເດ້. ໂອ້ ຈະມາ ເຈົ້າເປັນຈັ່ງໃດຫຳ ຄິດຮອດແມ່ຢູ່ບໍ່? ໂອ້ຍ ບັກຊ້າງເປັນຈັ່ງໃດ ບັກຊ້າງນັ້ນນະ? ມັນຈື່ຢູ່ບັກຊ້າງນະ ນີ້ນະ ມັນຈື່ຢູ່ແລ້ວບັກຊ້າງນະ. ແມ່ຄິດຮອດ ຄິດຮອດໄດ໋. ຄິດຮອດບໍ່? ຄິດຮອດກໍອົດເອົາຫັ້ນແຫຼະ ເຮັດຈັ່ງໃດຊະ? ໄປສູ້ຫັ້ນແຫຼະ ໄປຫາເງິນຫາຄຳ ເກັບໄດ້ຫຼາຍໆ ຈັ່ງໃດຈັ່ງມາຢູ່ບ້ານເຮົາເນາະ. ເພິ່ນນີ້ແຫຼະ ຈັກໜ້ອຍເພິ່ນມານີ້ກໍໄດ້. ມາແຕ່ພຸ້ນແຫຼະ ແຕ່ສະຫະລັດອາເມລິກາພຸ້ນ. ໃຜມາ? 11 ເພິ່ນມາຮອດພີ້ແຫຼະ ຮອດບ້ານພີ້ແຫຼະ ຜູ້ໃຫຍ່ເພິ່ນນັ້ນແຫຼະ. ຜູ້ໃຫຍ່ເພິ່ນມາແຕ່ໃສ? ມາແຕ່ອາເມລິກາບໍ່? ມາແຕ່ອາເມລິກາລູກ. ເພິ່ນຊິມາວັນທີ 11 ນີ້ ມັນຮອດບ້ານນີ້ນະ. ອໍ ຂຶ້ນຍົນມາເດ້ ພໍແຮງເນາະ ສາມຕໍ່ ເພິ່ນວ່າແນວນີ້. ໄປຄຸຍກັບເພິ່ນຄູ່ມື້ຢູ່. ພໍແຕ່ມື້ນີ້ແຫຼະ ເພິ່ນຍັງບໍ່ໄດ້ຄຸຍຫັ້ນນະ ມື້ນີ້ນະ. ຍັງບໍ່ໄດ້ໂທມາ. ເພິ່ນຊິມາຮອດພີ້ແຫຼະ ວັນທີ 11 ຫັ້ນນະ. ໂດຍ ແມ່ກັບບ້ານກະວັນທີ 13 ບັດໝົດວັນທີ 14 ຈັ່ງນະ. ແມ່ບຸນເພິ່ນວ່າຈັ່ງຊັ້ນ ກະແມ່ບຸນແຫຼະໄປຮັບຫາ ເພິ່ນວ່າຈັ່ງຊັ້ນ. ທາງສາວບຸນເພິ່ນໄປສົ່ງຮອດໝ່ອງເລີຍເນາະ. ແຕ່ວ່າແອແມ່ກໍບໍ່ນອນຫັ້ນນະ ເພາະວ່າແມ່ໜາວເດ້. ຄືບໍ່ນອນແອໂລດ ມັນຈັ່ງເຢັນ. ນອນພັດລົມ ມັນໜາວກໍບໍ່ເປີດໄດ້ເນາະ. ໂອ້ ໄດ້ນອນຫ້ອງ ຮອດຫ້ອງແອພຸ້ນ. ບໍ່ທຳມະດາແລ້ວຊັ້ນ. ໂດຍ ເປັນຈັ່ງໃດລູກ ຢູ່ດີມີແຮງບໍ່? ເປັນໄດ້ເຂົ້ານ້ຳແລ້ວແລ້ວເນາະ. ແລ້ວແລ້ວ ຮັບແລ້ວແລ້ວ ອາດຈະກ່ຽວແລ້ວບັດນີ້. ໂອ້ ອັນນັ້ນແຫຼະ ຍັງວ່າແມ່ ດ້ກັບມື້ນີ້ ບັດນີ້ກະແລ້ວໄຮ່ແລ້ວນາ ຂຶ້ນເລົ້າ ເຂົ້າຂຶ້ນເລົ້າພຸ້ນແຫຼະ ຈະໄດ້ກັບອີກຫັ້ນນະ. ຕໍ່ກໍຕໍ່ຢູ່ພີ້ ເພິ່ນວ່າຊິພາຕໍ່ຢູ່ອັນ ຕໍ່ຢູ່ພຸ້ນກໍໄດ້ບໍ່? ກັບລູກກໍບໍ່ໄດ້ແລ້ວ ແມ່ກໍເຫັນວ່າກໍສົ່ງເມືອຊື່ໆ ເງິນຫັ້ນນະ ບໍ່ໄດ້ກິນລະດ້ວຍຈັ່ງໃດກໍຢ່າ. ສົ່ງເງິນມາໃຫ້ລູກແຫຼະເນາະ. ຢາກຫັ້ນແຫຼະ. ຖືວ່າໄດ້ໄວຢູ່ໄດ໋ພີ່ນ້ອງເອີຍ. ຫາເງິນເນາະ ເຂົ້າແຕ່ເມືອເຫັນວ່າກໍໄດ້. ຫັ້ນ ມັນຊິເບິດແບັດຫັ້ນ ແບັດຊິເບິດແລ້ວເດີຫັ້ນ ມັນເຕືອນມານັ້ນ. ໂດຍ ໂດຍ ມັນເຕືອນມາຫຍັງກັນເນາະ ເບິ່ງຢູ່ ເບິ່ງຢູ່ຫາ ມັນບອກວ່າໃດ. ມາ ລູກມາກັບໃຜ? ມາຜູ້ດຽວ. ອໍ ຊື້ເຂົ້າມາໃຫ້ເດີມື້ນີ້ເດີ ຊື້ເຂົ້າມາໃຫ້ວ່າ. ແມ່ຢູ່ທາງອັນເຊັງໂກດນັ້ນເດ້. ເພິ່ນເຄີຍຊື້ອັນຫົວອາຫານມາໃຫ້ບັກຊ້າງຢູ່. ໂດຍ ອາຫານໂຕເກົ່າຍັງຢູ່ ລູກຍັງຢູ່. ບໍ່ ແຕ່ວ່າຊື້ເຂົ້າມາມື້ນີ້ນະ ຊື້ເຂົ້າກັບແນວກິນມາ. ຜູ້ໃຫຍ່ເພິ່ນກໍເນາະ. ແຕ່ວ່າກໍກິນນຳກັນນັ້ນແຫຼະ. ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີແມ່. ຢູ່ດີມີແຮງກັນແລ້ວທາງນັ້ນກໍເດີ. ແມ່ກໍມາແບບນີ້ແຫຼະ ເຮັດແນວໃດ ກໍປະເຮືອນປະຊານເນາະ ກໍແມ່ນຢູ່ວ່າມີເຮືອນມີຊານຢູ່ລູກເອີຍ. ກໍດີແລ້ວລະ ແບບວ່າເງິນຫັ້ນນະ ຊັ້ນຈະໄປເວົ້າແບບແປນໆແລ້ວແຫຼະ. ມີເຮືອນມີຊານກໍບໍ່ມີເງິນກໍຢູ່ບໍ່ໄດ້ຄືກັນເດ້ເນາະ. ໂດຍ ກໍຍັງໄຄແຕ່ວ່າເຮົາມາແຕ່ພຸ້ນ ເຮົາກໍມາຢູ່ເຮືອນເຮົາ. ຈັ່ງໃດກໍເຮັດໃດກໍຫານີ້ແຫຼະ. ໄຄກວ່າໄປທາງອື່ນທາງໄກແຫຼະ ມາແລ້ວບໍ່ມີໝ່ອງຢູ່ເຕັກແລ້ວເນາະ. ຖ່ານກໍບໍ່ຫຼວງບໍ່ຫຼາຍເນາະ ໄດ້ເທື່ອລະຫົກສອບເຈັດສອບ. ໂດຍ ຄັນວ່າເທື່ອລະ 50 ເທື່ອລະ 30 ຄືຢູ່. ລາວບໍ່ໄດ້ຍິນເລີຍນະ ລາວບໍ່ໄດ້ຍິນເຮົາເວົ້າ ເພາະວ່າມັນຢູ່ໄກເດ້. ມັນບໍ່ຄືເຮົາຄຸຍໃກ້ໆເດ້ ອັນນີ້ເຮົາຄຸຍໄກກັນເດ້ ມັນກໍເລີຍບໍ່ໄດ້ຍິນ. ຄຸຍໃກ້ກໍໄດ້ ເຮົາມັນບໍ່ຕັ້ງໃຈຟັງເຮົາ ເຮົາເວົ້າແຕ່ລະມື້ຄືກັນ ມັນເວົ້າຜູ້ດຽວ ເຮົາເວົ້າຜູ້ດຽວ ເຮົາລະເມື່ອຍເມື່ອຍ. ເຮົາເວົ້າໄປຄົນລະທາງບໍ່? ຄົນລະທາງໄດ້ເວົ້າໄປຄົນລະເທື່ອ. ໂອເຄ ແມ່ ຂອບໃຈຫຼາຍໆເດີ. ຢູ່ດີມີແຮງ ສູ້ໆ ແລະ ທາງນັ້ນກໍດຽວຊິເອົາຍໍເຂົ້າມາໄວ້ໃຫ້ເພິ່ນກ່ອນ. ກໍຍັງມາຄືເກົ່າລູກເນາະ. ມາຄືເກົ່າແລ້ວເນາະ. ກໍລູກຢູ່ເນາະ ເພິ່ນຜູ້ຢູ່ໃນເຮືອນຫັ້ນ. ດີແລ້ວ ຢູ່ທາງອື່ນທາງໄກ ກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍຍັງຄິດເຫັນຢູ່. ໂດຍ ຂອບຄຸນ ຂອບຄຸນລູກເອີຍ ສາທຸ ຂອບຄຸນໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີລູກເດີ. ໂດຍ ທຸກຜູ້ທຸກຄົນລູກເອີຍ. ໂດຍ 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 ບ່າວແສນກໍໄດ້ ໂດຍ ກໍບໍ່ໄດ້ປະບໍ່ໄດ້ຖິ້ມແມ່ນີ້ແຫຼະ ເຮັດໄດ້. ສາທຸ ຢູ່ດີມີແຮງ ບ່າວແສນກໍສຸຂະພາບແຂງແຮງເດີ ຈົນເວົ້າບໍ່ຖືກເອີຍ ຈັ່ງໃດກໍໄດ້ ແມ່ກໍຄິດຫຼາຍສິ່ງຫຼາຍຢ່າງ. ກໍດຽວນີ້ ບໍ່ຕ້ອງຄິດຫຼາຍປານໃດດອກ ບາດນີ້ນະ ບໍ່ຕ້ອງຄິດຫຼາຍ. ເອົາເກັບໄວ້ຫຼາຍໆເດີ ເງິນນະເດີ ມາກໍພໍໄດ້ອັນແບ່ງໃຫ້ໃຊ້ນຳແດ່. ລູກ ນັ້ນເດີ ແມ່ເມືອເດີ. ແມ່ຊິມີວຽກເດ້ ຖືກລາງວັນທີ 1 ນີ້ເດີ ຊື້ແດ່ລອດເຕີຣີນັ້ນ. ສ່ຽງໄວ້ແດ່ຈັກໃບຈັກໃດແຕ່ລະເດືອນນັ້ນ. ບໍ່ຊື້ຫຼາຍ ຊື້ລະໃບນະ ແຕ່ລະເດືອນເນາະ. ມັນຈັ່ງໄດ້ມາຢູ່ບ້ານນຳລູກເລີຍຈ້ະ ຖືກວັນທີ 1 ນະ. ໄປ ໂອເຄ ແມ່ ດຽວຍໍເຂົ້າກ່ອນເດີ. ມາລູກ ມາກິນເຂົ້ານີ້ເດ້ນີ້. ເອົາ ແຊບໆ ແຊບໆ ກິນ ກິນ. ແກງປາລູກກັບນ້ຳສົ້ມ. ໂດຍ ໄປບອກເພິ່ນຢູ່ຫັ້ນເນາະ ບອກເພິ່ນຢູ່ ຊິຍໍເຂົ້າມາກ່ອນ ວາງສາຍກ່ອນກໍໄດ້. ນີ້ເດີແມ່ ຍໍເຂົ້າມາກ່ອນ. ດຽວຈັ່ງລົມກັນໃໝ່ ດຽວຈັ່ງລົມກັນໃໝ່. ເອົາ ພີ່ນ້ອງເນາະ ວາງສາຍຈາກເພິ່ນໄປກ່ອນ ແລ້ວຈັ່ງໂອ້ລົມກັນໃໝ່ເນາະ. ໂທ້ ອັນນີ້ໃສ່ມື ໃສ່ມືຊະ ເອົາໃສ່ມື. ຂອບຄຸນ ມາໃໝ່ໃຫ້ເວົ້າກໍໄດ້ນະ. ມາ ໃສ່ ຫຼືວ່າໃສ່ເສື້ອເຈົ້າກໍໄດ້ບໍ່? ເສື້ອອ້າຍເຮົາໄດ້. ເອົາເຂົ້າມາກ່ອນ ເຂົ້າມາໃຫ້ເພິ່ນມື້ນີ້ກໍໄດ້. ເອົາໄດ້ບໍ່? ຍໍໄດ້ບໍ່? ໃຜເອົານັ້ນຢູ່ເຮົາ ເອົາຊີ້ນໝູຢູ່ຫັ້ນຢູ່. ໄປ ຍໍໄດ້ບໍ່? ຍໍຊ່ອຍບາດເລີຍ. ໂອເຄ ໄດ້ບໍ່? ໜັກເຕີບເລີຍພີ່ນ້ອງເອີຍ ເຂົ້າ 50 ກິໂລ. ວ່າໄດ້ບໍ່? ມາ ເອົາ ລຸກ ລຸກ ຮະ ໃຊ່ ຊີ້ນໝູນະຄັບ. ເອີ ຊີ້ນໝູເອົາມາອັນ ຖ່າຍກ່ອນ ມາຖ່າຍອັນເຂົ້ານະ ລືມປະມານກ້ອງເລີຍ. ເຮົາກັນແຕ່ພຸ້ນແຕ່ວິດແຕ່ຊື້ນີ້ກະເນາະ. ເອີ ວັດເວົ້າໄປເວົ້າມາບັດງຽບບາດນີ້ເພິ່ນ. ເອີ ມັນຈື່ເດ້ ບັກດຳກະ ມັນກະ ເອີ ຄ່ອຍຈື່ໄປຈອກເຂົ້າມາມັນກະບໍ່ເຫົ່າ ກິນກະນອນເຫົ່າຢູ່. ມັນບໍ່ດຶງເນາະ. ນອນເຫົ່າ. ເຂົ້າແລ້ວບໍ່ບາດນີ້? ເອົາ ພີ່ນ້ອງເອີຍ ກະປະມານນັ້ນແຫຼະເນາະ. ພໍດີທາງແມ່ຢູ່ເຊັງໂກລດ ພີ່ນ້ອງເອີຍເນາະ ຫຼືວ່າຢູ່ທາງຝຣັ່ງເສດນີ້ແຫຼະ ເພິ່ນໄດ້ຝາກເງິນມາຊື້ເຂົ້າກະສອບໜຶ່ງກັບຊີ້ນໝູເນາະ. ທາງແມ່ເພິ່ນໃຫ້ຊື້ມາ ຊີ້ນໝູນີ້ປະມານໂລປາຍໆພຸ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າ ອັນເຮັດສູ່ອັນພວກຊ້າງກິນນຳເດີ. ໂດຍ ຊ້າງແລ້ວກໍກັບຫຍັງໂຕນັ້ນນະ? ຮະ? ດຳ ດຳ. ເຮັດກິນເຮົາແດ່ ແລ້ວກໍແບ່ງໃຫ້ເພິ່ນນຳແດ່ເດີ. ໂດຍ ຜັກ ແລ້ວກໍປະສົມໃສ່ກັນ ແບ່ງກັນກິນ ພີ່ນ້ອງເອີຍ. ແລ້ວກໍກັບເຂົ້າກະສອບໜຶ່ງ 50 ກິໂລເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເນາະ ທີ່ວ່າຊົດຊ່ອຍເຂົ້າມາ ພີ່ນ້ອງເອີຍ. ດີມຸກດີໃຈນຳທາງນ້ອງໆເພິ່ນ. ແມ່ເພິ່ນໄປເຮັດວຽກເຮັດງານຢູ່ຝັ່ງໄທ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງແຍງ ກະດີມຸກດີໃຈນຳເພິ່ນເນາະ. ໂທ້ ພາກັນເຮັດຫຍັງຊະຊຸມື້ນີ້? ໄປໃສແດ່? ຢູ່ເຮືອນ. ໄປຫຼິ້ນນຳໃຜແດ່ແຕ່ລະມື້? ໄປຫຼິ້ນນຳເອື້ອຍປາງ. ລາວຢູ່ເຮືອນນະບໍ່? ລາວຢູ່ໃສຕອນນີ້ນະ? ຢູ່ເຮືອນ. ຢູ່ເຮືອນນີ້. ເອີ ບັດແມ່ລາວເດ້ຊະ? ແມ່ລາວຢູ່ຫຼັກ 10 ເຮັດຖ່ານຢູ່ພຸ້ນ. ລາວໄປເຜົາຖ່ານຢູ່ໝ່ອງເກົ່າຫັ້ນບໍ່? ເອີ ນ້ອງປູປາ ລາວຢູ່ເຮືອນນີ້ເນາະ. ເພາະວ່າດຽວນີ້ກໍບໍ່ຄ່ອຍມີຜູ້ໃດເຂົ້າມາແລ້ວພີ່ນ້ອງ ເພາະວ່າມັນກໍແລ້ວເບິດທຸກຢ່າງແລ້ວເດ້ເນາະ. ເຮືອນຊານເພິ່ນກໍປ່ອຍໃຫ້ເພິ່ນຫາຢູ່ຫາກິນໄປເນາະ ແຕ່ລະຄູ່ແຕ່ລະຄົນສູ້ໄປພີ່ນ້ອງເອີຍ. ເພາະວ່າເພິ່ນເຮັດເຮືອນເຮັດຊານ ສ້າງເຮືອນສ້າງຊານໄວ້ໃຫ້ພໍໄດ້ຢູ່ໄດ້ເຊົາ ແລ້ວກະເຮົາກະພາກັນເຮັດກັນສ້າງຫາເອົາ ແນວໃດມັນຊິກຸ້ມຫັ້ນນະພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເພິ່ນກະຊ່ອຍເປັນບາງຄັ້ງບາງຄາວ ກະບໍ່ໄດ້ຊ່ອຍເຮົາຕະຫຼອດຫັ້ນນະເນາະ. ເພິ່ນກະຊ່ອຍເທົ່າທີ່ເພິ່ນຊ່ອຍໄດ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ຢູ່ທາງເຊັງໂກລດເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ ຢູ່ດີມີແຮງທັງຄອບທັງຄົວເນາະ. ໂດຍ ສາທຸເດີ. ເວົ້າຢູ່ ລະບອກຢູ່ ເອົາຢູ່. ເອີ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີແມ່ເດີ. ໂດຍ ຂອບໃຈເດີເພິ່ນ ຂອບໃຈເດີແມ່ເດີ ຂອບໃຈເດີແມ່ເດີ. ໂດຍ ໄດ້ແຫຼະພີ່ນ້ອງ ໃຫ້ແມ່ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ໂດຍ ເອົາ ມີແຕ່ວ່າຂອບມຸກຂອບໃຈເພິ່ນນັ້ນແຫຼະພີ່ນ້ອງເອີຍ. ແລ້ວກະທາງ ອັນເຈົ້າຊື່ຫຍັງເກາະບໍ່? ໃຜເກາະບໍ່? ເຈົ້ານະ ຊື່ແກ້ວ. ຊື່ແກ້ວບໍ່? ເອີ ຊິເອີ້ນວ່າແນວໃດເດ້ບາດນີ້ເນາະ? ຊິເອີ້ນເຈົ້າແນວໃດ ຈັ່ງຊິເອີ້ນຖືກນີ້? ເອົາ ເອີ້ນແກ້ວຫັ້ນແຫຼະ. ເອື້ອຍບໍ່? ເອີ້ນແບບໃດ? ອ້າຍ ຫຼືວ່າແນວໃດ? ເອີ້ນແບບໃດນີ້? ເອີ້ນຊື່ໆນະ ເອີ້ນແກ້ວນະ. ເອີ້ນຊື່ໆບໍ່? ແມ່ນ. ຕ້ອງຖາມກ່ອນແນ່ນອນເນາະ ເອີ ຢ້ານເອີ້ນບໍ່ຖືກເນາະ. ແຕ່ວ່າແລະຢູ່ ຟັງຄວາມເພິ່ນເດີ ມາ ຢູ່ນຳກັນກັນພີ່ນ້ອງເອີຍ ມີຫຍັງກະເພິ່ນບອກຫຍັງກະຟັງຄວາມຫັ້ນແຫຼະເນາະ ບໍ່ໃຫ້ດື້. ນັ້ນແຫຼະແມ່ບຸນສັ່ງສອນ ຢູ່ນຳເພິ່ນຟັງຄວາມເພິ່ນ. ແມ່ນ ແມ່ບໍ່ຢູ່ເດ້ ໃຫ້ຟັງຄວາມເພິ່ນ ເພິ່ນສອນຈັ່ງໃດກໍໄດ້. ແມ່ນ ເພິ່ນກໍບອກແນວມັນດີຫັ້ນແຫຼະເນາະ. ເຮົາກໍບອກໃນທາງທີ່ມັນດີພີ່ນ້ອງເອີຍ ບໍ່ໄດ້ວ່າເຮັດແນວໃດ ແນວໃດມັນຖືກ ມັນກໍຄືຊິບໍ່ເປັນຫຍັງພີ່ນ້ອງເອີຍເນາະ. ຄັນແນວໃດມັນຖືກເພິ່ນກໍບອກເນາະ ແນວໃດມັນຖືກມັນແມ່ນ ເພິ່ນກໍບໍ່ວ່າດອກພີ່ນ້ອງເອີຍ ແຕ່ວ່າບອກໄດ້ໃຊ້ງ່າຍ. ພີ່ນ້ອງເອີຍ ເຈົ້ານອນຢູ່ຫ້ອງໃດລະ? ຢູ່ທາງເບື້ອງນັ້ນບໍ່? ໂດຍ. ຢູ່ທາງເບື້ອງນັ້ນເນາະ ເຮືອນຊານເພິ່ນກໍຍັງສະອາດສະອ້ານຄືເກົ່າໄດ໋ພີ່ນ້ອງເອີຍເນາະ ກໍບໍ່ໄດ້ຮົກອີ່ຫຍັງ ແບບຄືທາງແມ່ອຸສາເພິ່ນຢູ່ເລີຍພີ່ນ້ອງເອີຍເນາະ ທາງອັນເພິ່ນຢູ່ກໍໄດ້ ຢູ່ມາເຊົາແລ້ວກໍເນາະ ກະໂອເຄ ຫຍ້າເນາະ. ຖືວ່າສະອາດສະອ້ານຄືເກົ່າພີ່ນ້ອງເອີຍ. ລາວແຮ່ງເປັນຫ່ວງໄງເນາະ ຄືຊິອັນນັ້ນເລີຍເດ້ເນາະ. ເຊົ້ານີ້ເຂົາກໍລົກຫົວພຸ້ນ ຂ້າງໆ ຫ້ອງນ້ຳໜ້ອຍໜຶ່ງ ເພາະວ່າອອກນອກໄປຫາມາກິນ. ພີ່ນ້ອງເອີຍ ໄປ ມີແຕ່ທ່ານແຫຼະນະເດີ. ໂດຍ. ວ່າຊິກັບກ່ອນ ມື້ນີ້ກໍຊື້ເຂົ້າຊື້ນ້ຳມາໃຫ້ ພໍໄດ້ຢູ່ໄດ້ກິນໄປເດີ. ໂດຍ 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 ຂອບໃຈຄືກັນເດີເນາະ. ທາງເພິ່ນ ທາງ ໄປແລ້ວກັບຕະຫຼອດປອດໄພ. ທີ່ວ່າມາເບິ່ງມາແຍງພີ່ນ້ອງເຮືອນຊານ ທາງແມ່ອຸສາເນາະ ມາເບິ່ງມາດູແລໃຫ້ພີ່ນ້ອງ ກໍຂອບໃຈທາງເພິ່ນຫຼາຍໆຄືກັນຫັ້ນແຫຼະ. ເພິ່ນກໍເບິ່ງໄດ້ກັນໂທລະສັບ. ເພິ່ນກໍເບິ່ງຄືກັນບໍ່? ແມ່ນ. ເພິ່ນກໍຄືຊິເບິ່ງຫັ້ນແຫຼະ ມາບັດນີ້ເນາະ ລາວແຮ່ງຢາກເຫັນເດ້ເນາະ. ເພິ່ນກໍເບິ່ງຢູ່ແລ້ວ. ເອົາເດີຫຳເດີ. ໂດຍ. ເຊິ່ງເຈົ້າກໍເປັນຜູ້ຜູ້ດີແຫຼະ. ໃຫ້ດອກພີ່ນ້ອງເອີຍເນາະ ຢູ່ກັບອັນເພິ່ນໄປແຫຼະ ກະທາງແມ່ອຸສາລາວກະເປັນຫ່ວງ ກະໄຄແນ່ເນາະ ກະມີຜູ້ຢູ່ດູແລ ໄຄກວ່າແບບວ່າຢູ່ສອງຄົນເພິ່ນນະນະ. ມີຜູ້ເບິ່ງຜູ້ແຍງ ມີຫຍັງກະບອກກັນເດ້. ໂອ້ ເນາະ ຈັກແມ່ນຫຍັງແນ່ເນາະ. ມັນບໍ່ມີຜູ້ຫຼັກຜູ້ໃຫຍ່ມາກະຄືແບບໜຶ່ງຫັ້ນແຫຼະພີ່ນ້ອງເອີຍ. ທາງໝໍອ້າຍເພິ່ນນະກະຊິໄຄແນ່ເນາະ ເພິ່ນກະທຳງານທຳການເຮັດວຽກເຮັດງານເອງແຫຼະເນາະ. ກະຫາເຮັດປະມານ 10 ກວ່າມື້ ຫຼືວ່າປະມານນີ້ແຫຼະນະ. ແມ່ເພິ່ນເວົ້າ ໂທບອກແມ່ເພິ່ນຢູ່ໄທ ເອົາເງິນໄປອອກລົດນຳ. ໃຜ? ເພິ່ນແຫຼະ ລູກຊາຍເພິ່ນແຫຼະ. ອໍ ຊ່ອຍເຮົາແດ່ ເຮົາຊິອອກເອງດອກ ຊ່ອຍເຮົາທຳອິດ ເພິ່ນວ່າ. ເພິ່ນແດ່ ມີແຕ່ເກັບເງິນໄດ້ກ່ອນເນາະ ເກັບເງິນໄດ້ກ່ອນແລ້ວເຮົາຈັ່ງເຮັດ ເຮົາຈັ່ງເອົາຫັ້ນນະ ມັນໃຫ້ມັນນັ້ນກ່ອນ. ເຮົາຊິອອກເອງດອກແມ່ເອີຍ ຊ່ອຍເຮົາແດ່ ທຳອິດວ່າ. ພີ່ນ້ອງເອີຍ ຄ່າຊີນກໍຄົງຕົກໄປແຫຼະ. ຍັງ ຊີນນັ້ນ ຍັງຄືເກົ່າ ມັນຊື້ລົດຫ້າງນັ້ນແຫຼະ ຂີ່ບໍ່ພໍເດືອນແລ້ວກໍ ເປເນາະ ໄປ ເພາະວ່າລົດຄັນນີ້ກໍຄືເວົ້າແຫຼະພີ່ນ້ອງເນາະ ມັນກະ ອັນລາວບໍ່ຢາກໃຫ້ຂີ່ ທາງແມ່ອຸສາກໍໄດ້ ຄັນວ່າຂີ່ກໍຢ້ານມັນຫັກມັນເພມາແຫຼະ. ໂອ້ ອັນນີ້ຫັ້ນລາວເອງກໍຍັງບໍ່ໄດ້ຂີ່ໄດ້ ລົດຄັນນີ້ລາວແພງສ່ຳ ແມ່ນ ເນື້ອຕາລາວໄດ້ ແບ່ງໃຫ້ສອງໂຕ ເດ້ ແບ່ງໃຫ້ສອງພວກນີ້ນະ. ເພື່ອຊິໄດ້ເນາະ. ເອີ ເພື່ອຊິໄດ້. ເອີຍ ພີ່ນ້ອງເອີຍ ໂອເຄແຫຼະພີ່ນ້ອງ ເຮົາມາເຫັນເຮືອນເຫັນຊານເພິ່ນ ດູສະອາດຕາກັນ ດີມຸກດີໃຈນຳເພິ່ນ. ທາງແມ່ອຸສາກະ ລາວກະຄືຊິໂທມາຫຼິ້ນນຳຊຸມື້ຫັ້ນແຫຼະເນາະ ລາວກະໄດ້. ໄປຊະ ມີແຕ່ຊິກັບກ່ອນເດີບັດນີ້ເດີ. ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ໄປ ທາງບ່າວແສນກໍຈະຂໍຈົບຄລິບຊະກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜິດພາດແນວໃດກໍຂໍໂທດຂໍອະໄພພີ່ນ້ອງເນາະ. ມື້ນີ້ກໍຊື້ເຂົ້າມາໃຫ້ເພິ່ນໄດ໋ພີ່ນ້ອງເອີຍເນາະ. ທາງແມ່ເພິ່ນຢູ່ເທິງຊຽງໂກດ ທີ່ວ່າເພິ່ນຝາກເງິນມາໃຫ້ ຊື້ເຂົ້າມາໃຫ້ທາງລູກຂອງແມ່ອຸສານີ້ແຫຼະ ພໍໄດ້ຢູ່ໄດ້ກິນໄປພີ່ນ້ອງ. ແລ້ວກະເພິ່ນໃຫ້ເຮັດຢູ່ເຮັດກິນໃຫ້ທາງອັນບັກຊ້າງນຳແດ່ ແລ້ວກະບັກດຳນຳແດ່ເນາະ ແບ່ງກັນກິນຫັ້ນແຫຼະພີ່ນ້ອງເນາະ. ແລ້ວກະຊື້ຊີ້ນໝົກຊີ້ນໝູມາຝາກມາຕ້ອນເພິ່ນນຳແດ່ເນາະ. ເອົາ ຈັ່ງໃດກໍຢູ່ດີມີແຮງເດີແມ່ເດີເນາະ. ສຳລັບມື້ນີ້ກໍລ່ຳລາໄປກ່ອນແລ້ວ ສະບາຍດີ ສະບາຍດີເດີເນາະ.